ສະຖາບັນເລືອດແຫ່ງຊາດ ຫຼືວ່າອົງການກາແດງແຫ່ງຊາດລາວ ໄດ້ຈັດກິດຈະກຳບໍລິຈາກເລືອດແບບເປີດກວ້າງ ເພື່ອສະເຫຼີມສະຫຼອງໃນວັນກາແດງສາກົນ ແລະກໍຊີກວົງເດືອນແດງສາກົນໃນຄົບຮອບ 162 ປີ. ກິດຈະກຳດັ່ງກ່າວຈັດຂຶ້ນໃນວັນທີ 8 ພຶດສະພາ ທີ່ສູນການຄ້າລາວໄອເຕັກມໍ ພາຍໃຕ້ຫົວຂໍ້ສະໜັບສະໜູນວຽກງານມະນຸດສະທຳ, ມີພະນັກງານ, ທະຫານ, ຕຳຫຼວດ, ຄູອາຈານ, ນ້ອງນັກຮຽນ ພ້ອມດ້ວຍມວນຊົນພາຍໃນນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານ ພອນຄຳ ແກ້ວວິໄລ ຮອງຫົວໜ້າຫ້ອງການໂຄສະນາແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກ ອົງການກາແດງແຫ່ງຊາດລາວ ໃຫ້ຮູ້ວ່າ ເພື່ອລຳນຶກເຖິງຄຸນງາມຄວາມດີຂອງທ່ານ ອັງຣີ ດຸຍນັງ ເກີດໃນວັນທີ 8 ພຶດສະພາ 1828 ນັກທຸລະກິດສັນຊາດສະວິດ ໄດ້ເດີນທາງໄປພາກເໜືອຂອງປະເທດອີຕາລີ ເພື່ອເຂົ້າພົບຈັກກະພັດນາໂປລີອົງທີ 3. ການເດີນທາງໄດ້ລົງເຂົ້າໄປໃນສະໜາມຮົບ. ໄລຍະການເດີນທາງພົບເຫດການໜຶ່ງເອີ້ນວ່າສົງຄາມສູ້ຮົບກັນລະຫວ່າງໂອຕຣິສ ແລະ ຝຣັ່ງ ຢູ່ຕອນເໜືອຂອງອີຕາລີ, ມີຄົນບາດເຈັບ ແລະ ລົ້ມຕາຍເປັນຈຳນວນ 40,000 ຄົນ. ຈາກນັ້ນຂະບວນຂອງທ່ານ ເມື່ອເຫັນເຫດການສະເທືອນໃຈເຫຼົ່ານັ້ນ ຈຶ່ງໄດ້ຕັດສິນໃຈນຳໃຊ້ໂບດເພື່ອປະຖົມພະຍາບານ ແລະ ຈັດການຊ່ວຍເຫຼືອ. ຕໍ່ມາທ່ານໄດ້ສ້າງອົງການກາແດງສາກົນໃນວັນທີ 8 ພຶດສະພາ 1863 ຫາ 8 ພຶດສະພາ 2025 ຄົບຮອບ 162 ປີ. ສຳລັບສະເຫຼີມສະຫຼອງວັນກາແດງສາກົນ ແລະ ຊີກວົງເດືອນສາກົນຄົບຮອບ 162 ປີ ພາຍໃຕ້ຄຳຂວັນ ພວກເຮົາຈະຢືນຢູ່ຂ້າງມະນຸດສະທຳ, ເລືອດແມ່ນສິ່ງທີ່ສຳຄັນ, ບໍ່ມີໂຮງງານໃດທີ່ສາມາດຜະລິດໄດ້ເພື່ອທົດແທນເລືອດຂອງຄົນ, ມີແຕ່ເລືອດຄົນຂອງຄົນໃສ່ຄົນເທົ່ານັ້ນ. ການບໍລິຈາກເລືອດແມ່ນໜ້າທີ່ຂອງໝົດທຸກຄົນ. ປັດຈຸບັນເລືອດບໍ່ພຽງພໍກັບຄວາມຕ້ອງການໃນສັງຄົມ, ໂດຍມາຈາກຫຼາຍປັດໄຈເຊັ່ນ ເມື່ອກ່ອນໄດ້ເລືອດມາຈາກນັກຮຽນນັກສຶກສາ, ແຕ່ປັດຈຸບັນບັນດານັກຮຽນເຫຼົ່ານັ້ນອາຍຸບໍ່ຮອດກະສຽນທີ່ຈະເອົາເລືອດອອກ, ນ້ຳໜັກບໍ່ເຖິງ, ຈຳນວນຫຼຸດໜ້ອຍຖອຍລົງ. ສະນັ້ນຈຶ່ງຮຽກຮ້ອງໃຫ້ທຸກໆຄົນໃນສັງຄົມທີ່ມີເງື່ອນໄຂຈົ່ງປະກອບສ່ວນບໍລິຈາກເລືອດ, ບໍ່ວ່າຈະແມ່ນວັນນີ້ ຫຼື ອະນາຄົດ. ການທີ່ໄດ້ບໍລິຈາກເລືອດປຽບເໝືອນການໄດ້ເຮັດກອງບຸນທີ່ໃຫຍ່ຫຼວງ. ແມ່ນການໃຫ້ບໍ່ຫວັງຜົນຕອບແທນ ເພື່ອກອບກູ້ຊີວິດຂອງຄົນໃຫ້ກັບຄືນມາມີຊີວິດໃນສັງຄົມ. ຂະບວນການກາແດງ ແລະ ຊີກວົງເດືອນແດງສາກົນ ປະກອບດ້ວຍ ຄະນະກຳມະການກາແດງສາກົນ, ສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ອົງການກາແດງ ແລະ ຊີກວົງເດືອນແດງປະເທດຕ່າງໆ, ຄະນະກຳມະການກາແດງສາກົນ, ສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ອົງການກາແດງ ແລະ ຊີກວົງເດືອນແດງ ແມ່ນປະຕິບັດໜ້າທີ່ຂອງຕົນໂດຍອີງໃສ່ເຈັດຫຼັກການພື້ນຖານຂອງຂະບວນການກາແດງສາກົນຄື ມະນຸດສະທຳ, ທ່ຽງທຳ, ເປັນກາງ, ເປັນເອກະລາດ, ສະໝັກໃຈ ແລະ ເປັນເອກະພາບ, ມີນ້ຳໃຈສາກົນ. ການບໍລິຈາກເລືອດໃນຄັ້ງນີ້ ມີບັນດານັກຮຽນ, ທະຫານ, ຕຳຫຼວດ, ລັດວິສາຫະກິດ, ບໍລິສັດຫ້າງຮ້ານ, ພໍ່ແມ່ປະຊາຊົນ ແລະ ກິດຈະກຳຄັ້ງນີ້ມີຜູ້ບໍລິຈາກເລືອດໄດ້ເຖິງ 283 ຖົງ.